ເຮັດແບບນີ້ ຫຼືວ່າແບບນີ້ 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 ເຮັດໄດ້ຟຣີເນາະ. ມື້ນີ້ຊິມາບອກອັນເຄັດລັບເນາະ ບໍ່ໄດ້ສ້າງເອງທຸກຢ່າງເລີຍເນາະ. ຂ້ອຍໃຊ້ແລ້ວຮູ້ສຶກວ່າມັນດີຫຼາຍເນາະ ສຳລັບພໍ່ຄ້າແມ່ຄ້າ ຫຼືວ່າກຣາຟິກດີໄຊເນີ ມືເກົ່າມືໃໝ່ ຫຼືວ່າຄອນເທັນຄຣີເອເຕີ ຫຍັງຕ່າງໆເນາະ ຫຼືວ່າອາດຈະເປັນນັກຮຽນນັກສຶກສາກໍໄດ້ເນາະ. ກໍຄືແອັບແຄນວາສເນາະ ແອັບແຄນວາສນະ. ໃນການສ້າງເຮົາສາມາດເລືອກເນາະ ອັນນີ້ສຳລັບເມື່ອເຮົາກົດສ້າງເທັມເພດ ອັນນັ້ນຈະມີຂອງຟຣີ ແລ້ວກໍຂອງເຮົາຕ້ອງຈ່າຍເງິນຊື້ເນາະ ມີເບີເກີ ມີເທັມເພດໄວ້ໃຫ້ໂດຍສະເພາະເລີຍເນາະ. ນີ້ ສາມາດປັບແຕ່ງແກ້ໄຂໃຫ້ເຂົ້າກັບອັນງານຂອງເຮົາໄດ້ເລີຍເນາະ. ອັນແບບປັບປຸງ ຫຼືວ່າປ່ຽນອົງປະກອບຕ່າງໆ ເປັນຂອງເຮົາໄດ້ເລີຍເນາະ. ກໍຄືມາທີ່ອັບໂຫຼດເນາະ ນີ້ອັບໂຫຼດ ແລ້ວກະມາເລືອກອັນໃດກໍໄດ້ ເລືອກຮູບທີ່ເຮົາຕ້ອງການຈະປ່ຽນເນາະ ແລ້ວກະລາກເຂົ້າມາໃສ່ເລີຍເນາະ ແລ້ວກະປັບອີ່ຫຍັງຕ່າງໆ ເປັນສີເນາະ ປ່ຽນຕົວໜັງສື ປ່ຽນລາຄາ ປ່ຽນຊື່ຮ້ານເນາະ ມັນປັບປຸງໄດ້ເລີຍ. ຖ້າຢາກໄດ້ອັນໃໝ່ ຖ້າຢາກໄດ້ອັນໃໝ່ເຂົ້າມາ ກະພຽງແຕ່ມາທີ່ອົງປະກອບເນາະ ເຂົ້າມາທີ່ກອບ ແລ້ວກະເລືອກ ກະລາກເຂົ້າມາ ລາກເຂົ້າມາແລ້ວກະປັບໄດ້ແລ້ວ ກະມີແຕ່ລາກໃສ່ ລາກໃສ່ ແລ້ວກະເອົາຮູບສິນຄ້າຂອງເຮົາມາໃສ່ເນາະ. ງ່າຍສະບາຍໆເນາະ ສາມາດເຮັດເປັນອັນວິດີໂອໄດ້ເລີຍເນາະ ວິດີໂອສັ້ນໆເນາະ. ນີ້ເປັນວິດີໂອປະກອບອັນນັ້ນ ສາມາດເອັກພອດເປັນວິດີໂອໄດ້ເລີຍ. ອັນນີ້ກໍເປັນເຮັດເປັນວິດີໂອໄດ້ເນາະ ວິດີໂອສັ້ນໆ. ແລ້ວຂ້ອຍຈະເອັກພອດເນາະ ຈະເຊບໄຟລ໌ ເຂົ້າມາທີ່ແຊນີ້ ແລ້ວກະເຂົ້າມາດາວໂຫຼດເນາະ. ໃນນີ້ເນາະ ມັນຈະມີໃຫ້ເຮົາເລືອກເນາະ ອາດຈະເອົາພຽງໜ້າດຽວເນາະ ໜ້າດຽວ ຫຼືວ່າເອົາທັງໝົດ ທັງໝົດທີ່ເຮົາອັນເຮັດອັນນັ້ນກໍໄດ້. ໃນນີ້ຂ້ອຍວ່າມັນສະດວກສະບາຍຫຼາຍໃນສຳລັບອັນອອກແບບກຣາຟິກເນາະ ກໍຄືສ້າງອັນໜຶ່ງ ສ້າງປະໄວ້ ສ້າງປະໄວ້ ແລ້ວກໍມີແຕ່ລາກອັນສິນຄ້າຂອງເຮົາເຂົ້າມາ ແລ້ວກໍເອັກພອດບາດດຽວໄດ້ຫຼາຍໆອັນເລີຍເນາະ. ຖ້າເຮົາບໍ່ເອົາອັນໃດກໍມີແຕ່ຕິກອອກ ຕິກອອກ ຕິກອອກ ກົດດາວໂຫຼດ ມັນກໍຈະຂຶ້ນດາວໂຫຼດຂຶ້ນມາໃຫ້ເຮົາ ແລ້ວກໍຖ້າຈົນມັນນັ້ນໂຫຼດແລ້ວຫັ້ນນະ. ກໍຈະມີອັນວິດີໂອທີ່ເຮົາເອັກພອດໄປເມື່ອກີ້ເນາະ ເອັກພອດເມື່ອກີ້ນີ້ປະມານສາມອັນ. ອັນນີ້ ສ່ວນຕໍ່ມາຈະເອັກພອດເປັນຮູບ ເອັກພອດເປັນຮູບອັນນີ້ນະ ຫຼືວ່າດາວໂຫຼດເປັນຮູບ. ເຂົ້າມາເລືອກເນາະ ມາເລືອກໃນອັນນີ້ນີ້ ມັນຈະມີອັນປະເພດຂອງໄຟລ໌ເນາະ ຈະເລືອກເປັນ PNG PDF ຫຍັງກໍໄດ້ ແຕ່ວ່າຂ້ອຍຈະເລືອກເປັນ JPEG ເນາະ ແລ້ວກະດາວໂຫຼດ ໂຫຼດທັງເບິດເນາະ. ແລ້ວກໍຄລິກເຂົ້າມານີ້ ມັນຈະເຫັນອັນຮູບຂອງເຮົາ ເອກະສານຂອງເຮົາພວກນີ້ນີ້ເນາະ ເປັນຮູບ ແລ້ວກໍເອົາໄປໂພສ ໄປໂພສໃນເຟສບຸກເນາະ ຫຼືວ່າອິນສະຕາແກຣມຫຍັງຕ່າງໆ ຕາມແພລດຟອມຕ່າງໆໄດ້ເນາະ. ວິດີໂອກໍໄດ້.